ທ່ານຜູ້ຊົມ, ການນຳໃຊ້ລະບົບຂໍ້ມູນຂ່າວສານພູມສາດ ຫຼືວ່າ GIS ຫຼື ແຜນທີ່ເອເລັກໂທຣນິກ ເປັນເທັກໂນໂລຊີຂັ້ນສູງ ແລະ ເປັນວິທີການໃໝ່ທີ່ມີປະສິດທິພາບ ທີ່ຈະນຳໃຊ້ເຂົ້າໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຈຳເປັນຕ້ອງໄດ້ຍົກລະດັບບຸກຄະລາກອນທີ່ກ່ຽວຂ້ອງໃຫ້ມີຄວາມຮູ້ຄວາມສາມາດໃນການນຳໃຊ້ລະບົບດັ່ງກ່າວ. ທ່ານນາງ ທຳມາ ເພັດວິໄຊ ຮອງປະທານສູນກາງສະຫະພັນແມ່ຍິງລາວ, ຄະນະຊີ້ນຳການສຳຫຼວດລະດັບຊາດຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ເນື່ອງໃນໂອກາດເຂົ້າຮ່ວມເປີດຊຸດຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນການນຳໃຊ້ລະບົບຂໍ້ມູນຂ່າວສານພູມສາດ ຫຼື GIS ພາກສະໜາມ ເພື່ອກະກຽມໃຫ້ແກ່ການສ້າງແຜນທີ່ເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຄັ້ງນີ້ ແມ່ນຈະນຳໃຊ້ການເກັບກຳຂໍ້ມູນ ໂດຍນຳໃຊ້ພາບຖ່າຍດາວທຽມທີ່ມີຄວາມຊັດເຈນ ເພື່ອເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ແທັບເລັດທີ່ມີແບບສອບຖາມໃນຮູບແບບອີເລັກໂທຣນິກ, ຈຶ່ງຈຳເປັນຕ້ອງມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ເຂົ້າໃຈຢ່າງເລິກເຊິ່ງ ເພື່ອເປັນພື້ນຖານອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານດັ່ງກ່າວ. ການສຳຫຼວດຄັ້ງທີ 5 ນີ້ມີຄວາມແຕກຕ່າງຈາກສີ່ຄັ້ງທີ່ຜ່ານມາ, ເພາະວ່າຈະເປັນຄັ້ງທຳອິດທີ່ປະເທດພວກເຮົາໄດ້ນຳໃຊ້ພາບຖ່າຍທາງດາວທຽມທີ່ມີຄວາມຊັດເຈນສູງເນາະ ແລ້ວກະນຳໃຊ້ແທັບເລັດຂຶ້ນມາແບບນີ້ເນາະ ເຂົ້າໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ເຊິ່ງວ່າແຕກຕ່າງ ຍ້ອນວ່າຜ່ານມາຫັ້ນ ພວກເຮົານຳໃຊ້ເຈ້ຍເນາະ ເຂົ້າໃນການບັນທຶກ ໃນການຈົດກ່າຍ, ແຕ່ວ່າຄັ້ງນີ້ຖືວ່າພວກເຮົາໄດ້ນຳໃຊ້ເຄື່ອງມືທີ່ທັນສະໄໝ ແລະ ພວກເຮົາກໍເຫັນວ່າການນຳໃຊ້ເຄື່ອງມືທີ່ທັນສະໄໝ ແລະ ນຳໃຊ້ພາບຖ່າຍດາວທຽມທີ່ມີຄວາມຊັດເຈນສູງນີ້ ແມ່ນຈະຊ່ວຍໃຫ້ການສຳຫຼວດມີຄວາມຊັດເຈນເນາະ ແລ້ວກະຖືກຕ້ອງ, ທັນເວລາ, ຄົບຖ້ວນ. ການຈັດຕັ້ງປະຕິບັດການສຳຫຼວດເປັນຂັ້ນຕອນທີ່ມີຜົນຕໍ່ຄຸນນະພາບ, ມີຜົນສຳເລັດ ແລະ ຄວາມໜ້າເຊື່ອຖືຂອງການສຳຫຼວດໄດ້. ການກຳນົດເຂດສຳຫຼວດທີ່ຈະແຈ້ງ ແລະ ຊັດເຈນ ຈະສາມາດຊ່ວຍໃນການຫຼີກລ່ຽງການຈົດນັບຊ້ຳຊ້ອນ, ການຕົກຫຼົ່ນ ແລະ ຈະເປັນເຄື່ອງມືໃນການຕິດຕາມ ແລະ ປະເມີນການເກັບກຳຂໍ້ມູນພາກສະໜາມ. ສິ່ງສຳຄັນແມ່ນປະຢັດເວລາ ແລະ ທັນກັບສະພາບການຕົວຈິງ. ກໍຖືວ່າໃນການຈັດຕັ້ງປະຕິບັດຜ່ານມາຂອງເຮົາໃນສີ່ຄັ້ງຜ່ານມາ ແຕ່ປີ 1985 ຈົນຮອດປີ 2015 ສະແດງວ່າພວກເຮົາກໍຄ່ອນຂ້າງພົບຄວາມຫຍຸ້ງຍາກຫຼາຍປະການເນາະ. ອັນທີໜຶ່ງແມ່ນເຂດການສຳຫຼວດຂອງພວກເຮົາຄ່ອນຂ້າງກວ້າງໃຫຍ່ ແລະ ພວກເຮົາກັງວົນທີ່ສຸດກໍຄືວ່າ ຢ້ານນັກເດີນສຳຫຼວດຂອງພວກເຮົາບໍ່ໄປເຖິງຈຸດໝາຍໄດ້ທົ່ວເຖິງເນາະ. ອັນທີສອງຂອງພວກເຮົາກໍແມ່ນວ່າ ເວົ້າເລື່ອງໄລຍະຂອງການປຸງແຕ່ງຂໍ້ມູນ ກໍຈະມີເວລາທີ່ວ່າຊັກຊ້າ. ຖ້າພວກເຮົາໃນຍຸກປັດຈຸບັນນີ້ທີ່ພວກເຮົາໃຊ້ເຕັກໂນໂລຊີນີ້ ຖືວ່າການສຳຫຼວດຂອງພວກເຮົານີ້ ຜົນເບື້ອງຕົ້ນກໍອອກມາແລ້ວພາຍໃນ 3 ເດືອນ, ແຕ່ພວກເຮົາ ຖ້າທີ່ຜ່ານມາຖືວ່າພວກເຮົາໃຊ້ເວລາຕັ້ງວ່າ 6 ເດືອນຈຶ່ງໄດ້ຜົນເບື້ອງຕົ້ນເນາະ. ແລະ ອັນທີສາມນີ້ ອັນໜຶ່ງແມ່ນພວກເຮົາບໍ່ສາມາດຕິດຕາມໄດ້ຢ່າງທົ່ວເຖິງ ເພາະວ່າບຸກຄະລາກອນຂອງພວກເຮົາຢູ່ໃນພາກສະໜາມຫຼາຍສິບພັນຄົນ. ດັ່ງນັ້ນ ໃນຄັ້ງນີ້ແມ່ນພວກເຮົາຊິມໍນິເຕີ ຫຼືວ່າຕິດຕາມເຂົາເຈົ້າຢູ່ຂັ້ນສູນກາງ, ຍ້ອນວ່າພວກເຮົາໃຊ້ແທັບເລັດ ພວກເຮົາສາມາດຕິດຕາມໄດ້ຢູ່ແດັຊບອດ ວ່າຜູ້ໃດເຮັດວຽກຢູ່ພາກສະໜາມໃນເວລາໃດ ແລະ ຂໍ້ມູນຂຶ້ນມາເປັນແນວໃດ ເຮົາກໍສາມາດຕິດຕາມ ແລະ ແກ້ໄຂກັນໄດ້. ສະເພາະການຝຶກອົບຮົມໃນຄັ້ງນີ້ເນາະ ກໍໂດຍເຮົາໃຊ້ລະບົບທີ່ທັນສະໄໝ ກໍຄືໃຊ້ແກັບປີ້ໃນການເກັບກຳຫັ້ນ. ໂດຍຜ່ານມາພົນລະເມືອງທີ່ເຮົາສຳຫຼວດຢູ່ເປັນຄັ້ງທີສີ່ແລ້ວເນາະ, ຄັ້ງທີສີ່ຫັ້ນແມ່ນທີ່ເຮົາສຳຫຼວດໂດຍໃຊ້ແບບສອບຖາມ ແບບຟອມລົງເກັບກຳໃນຄົວເຮືອນທີ່ລົງທົ່ວປະເທດ ໃນຂອບເຂດທົ່ວປະເທດຫັ້ນ. ແຕ່ປັດຈຸບັນນີ້ນີ້ແມ່ນທາງສູນກາງເນາະ ເພິ່ນໄດ້ປັບປຸງເນາະ ໃນການເກັບກຳຂໍ້ມູນໂດຍໃຊ້ແກັບປີ້ເນາະ ຫຼືວ່າເກັບກຳໂດຍຜ່ານລະບົບອີເລັກໂທຣນິກທີ່ທັນສະໄໝຫັ້ນ. ອັນນີ້ກໍແມ່ນເປັນຂໍ້ມູນທີ່ສະດວກສະບາຍເນາະ ແລ້ວກໍເປັນຄວາມວ່ອງໄວເນາະ ສາມາດເກັບກຳຂໍ້ມູນພາກສະໜາມ ແລ້ວກໍສາມາດວິໄຈຂໍ້ມູນ ແລ້ວກໍເພື່ອໃນການສະໜອງໃຫ້ກັບການນຳ ເພື່ອຈະລາຍງານຂັ້ນເທິງໃນການເກັບກຳສຳຫຼວດພົນລະເມືອງໃນຄັ້ງນີ້. ສຳລັບການທົດລອງຂອງການສຳຫຼວດທີ່ຢູ່ອາໄສຄັ້ງທີ 5 ປີ 2025 ໜ້າທີ່ຄວາມຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດຂັ້ນແຂວງ, ວິທີການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດຂະບວນການເກັບກຳຂໍ້ມູນພາກສະໜາມ ຈຳເປັນຕ້ອງໄດ້ກຳໄດ້ເຖິງກອບແນວຄວາມຄິດ, ບັນດານິຍາມ ແລະ ວິທີການບັນທຶກ ໂດຍນຳໃຊ້ແທັບເລັດດ້ວຍລະບົບ CAPI ແລະ ເຂົ້າໃຈຢ່າງເລິກເຊິ່ງ ແລະ ເປັນເອກະພາບ, ສາມາດດຳເນີນການເກັບກຳຂໍ້ມູນສະໜາມສຳເລັດຕາມແຜນທີ່ກຳນົດໄວ້. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແມ່ນຈະເລີ່ມຈັດຕັ້ງປະຕິບັດພາກສະໜາມທົ່ວປະເທດໃນເດືອນຕຸລາ ປີ 2025.